ວິທີການສ້າງລາຍໄດ້ຈາກຄຣິບໂຕເນາະ. ສຳລັບໃນມື້ນີ້ ຂ້ອຍຈະພາທຸກຄົນມາຮຽນຮູ້ກ່ຽວກັບວິທີການສ້າງລາຍໄດ້ຈາກຄຣິບໂຕນີ້ເນາະ ວ່າມັນມີຈັກວິທີເນາະ, ມັນມີວິທີໃດແດ່ໃນການສ້າງລາຍໄດ້ຈາກຄຣິບໂຕນີ້ເນາະ ວ່າມັນມີວິທີໃດແດ່ເນາະ. ເຊິ່ງຂ້ອຍຈະຍົກຕົວຢ່າງມາສາມວິທີ ສຳລັບວິທີການສ້າງລາຍໄດ້ຈາກຄຣິບໂຕນີ້ເນາະ. ເຊິ່ງຈິງໆມັນມີຫຼາຍວິທີໃດ໋ ມັນມີຫຼາຍວິທີກວ່ານີ້ເນາະ. ສຳລັບຜູ້ໃດທີ່ວ່າຢາກຈະລົງເລິກ ກໍສາມາດໄປຫາຂໍ້ມູນ ສາມາດໄປເສີດຫາຂໍ້ມູນໄດ້. ສຳລັບວິທີການສ້າງລາຍໄດ້ຈາກຄຣິບໂຕນີ້ ມັນມີຫຼາກຫຼາຍແຮງເນາະ, ແຕ່ວ່າຂ້ອຍຈະມາຍົກຕົວຢ່າງໃຫ້ກັບທຸກຄົນນັ້ນໄດ້ຟັງເປັນກໍລະນີສຶກສາເພີ່ມຄວາມຮູ້ເນາະ ສາມຕົວຢ່າງເນາະ. ອັນທີໜຶ່ງກໍຄືເທຣດໄລຍະສັ້ນ. ການເທຣດໄລຍະສັ້ນກໍຄືການເກັງກຳໄລໃນຕະຫຼາດທີ່ວ່າຜັນຜວນ ຫຼືວ່າການເກັງກຳໄລໃນໄລຍະສັ້ນໆນັ້ນເອງເນາະ, ອາດຈະເປັນ 1 ນາທີ 2 ນາທີ ຫຼື 3 ນາທີ ຫຼື 30 ວິນາທີ ຫຼືເປັນຊົ່ວໂມງເນາະ. ອັນນີ້ຄືການເທຣດໄລຍະສັ້ນເນາະ, ມັນຈະໃຫ້ຜົນຕອບແທນໄວເນາະ, ແຕ່ວ່າແນ່ນອນວ່າມັນມີຄວາມສ່ຽງທີ່ສູງເນາະ, ຜົນຕອບແທນທີ່ສູງຍ່ອມມາກັບຄວາມສ່ຽງທີ່ສູງຄືກັນເນາະ, ເຊິ່ງມັນຕ້ອງໄດ້ໃຊ້ຄວາມຮູ້ຫຼາຍໃນການວິເຄາະກຣາຟເນາະ. ສອງກໍຄືການເທຣດໄລຍະຍາວເນາະ, ການເທຣດໄລຍະຍາວກໍຄືການທີ່ເຮົາເທຣດໂດຍການທີ່ວ່າໃຊ້ໄລຍະເວລາທີ່ວ່າດົນເນາະ, ອາດຈະເປັນໜຶ່ງມື້ ໜຶ່ງອາທິດ ຫຼືວ່າໜຶ່ງເດືອນ ຫຼືວ່າໜຶ່ງປີເນາະ. ນີ້ຄືການເທຣດໄລຍະຍາວ, ອາດຈະເປັນການເທຣດຫຸ້ນ ຫຼືວ່າເທຣດສິນຊັບອັນໃດໜຶ່ງ ກໍຄືຊື້ສິນຊັບ ຫຼືວ່າຫຼຽນໂຕໃດໂຕໜຶ່ງທີ່ວ່າເຮົາວິເຄາະວ່າມັນມີໂອກາດທີ່ຈະຂຶ້ນໄປໄດ້, ມີໂອກາດທີ່ລາຄາຂອງມັນນັ້ນຈະຂຶ້ນໄປໄດ້ເນາະ. ຊື້ແລ້ວຖືໄວ້ໃນໄລຍະຍາວ, ບໍ່ຈຳເປັນຕ້ອງເຝົ້າໜ້າຈໍກຣາຟຊຸມື້ເນາະ, ແຕ່ວ່າແນ່ນອນວ່າມັນມີຄວາມສ່ຽງເນາະ, ບໍ່ວ່າຈະເປັນການເທຣດໄລຍະສັ້ນ ຫຼືການເທຣດໄລຍະຍາວ, ມັນກໍລ້ວນແລ້ວແຕ່ມີຄວາມສ່ຽງທັງນັ້ນເນາະ. ອັນທີສາມສຸດທ້າຍກໍຄືການຂຸດບິດຄອຍເນາະ, ໃຊ້ເຄື່ອງຄອມພິວເຕີຊ່ວຍແກ້ລະບົບ, ແຕ່ວ່າມັນຕ້ອງລົງທຶນສູງເລື່ອງຄ່າໄຟແດ່ເນາະ. ອັນນີ້ຄືສາມວິທີການສ້າງລາຍໄດ້ຈາກຄຣິບໂຕເນາະ, ເຊິ່ງຈິງໆມັນມີຫຼາຍກວ່ານີ້ໄດ໋. ສຳລັບວິທີການສ້າງລາຍໄດ້ຈາກຄຣິບໂຕນີ້ນະ ມັນມີຫຼາຍກວ່ານີ້ເນາະ. ສຳລັບຜູ້ໃດທີ່ຢາກຈະຮູ້ຫຼາຍກວ່ານີ້ ກໍສາມາດໄປເສີດຫາໃນ Google ຫຼືວ່າເສີດຫາຕາມ ChatGemini ຫຼືວ່າ GPT ຕາມ AI ກໍໄດ້ເນາະ. ສຳລັບໃນຄລິບນີ້ ຂ້ອຍກໍຫວັງວ່າຈະເປັນຄວາມຮູ້ ແລະກະຂໍ້ຄິດດີໆໃຫ້ກັບຫຼາຍໆຄົນ. ຖ້າຫາກວ່າຂ້ອຍເວົ້າຜິດປະການໃດ ກໍຂໍໂທດຂໍອະໄພ, ກໍສາມາດຄອມເມັນມາແລກປ່ຽນຄວາມຮູ້ນຳກັນໄດ້ເນາະ. ແລະຢ່າລືມເດີ ທຸກໆການລົງທຶນມີຄວາມສ່ຽງ, ກ່ອນຈະລົງທຶນ ສຶກສາ ແລະຫາຄວາມຮູ້ໃຫ້ມັນດີໆ. ສຳລັບຄລິບນີ້ ຂ້ອຍບໍ່ໄດ້ມາຊັກຊວນ, ຂ້ອຍພຽງແຕ່ມາໃຫ້ຄວາມຮູ້ກັບທຸກຄົນເທົ່ານັ້ນເນາະ. ຢ້ຳອີກເທື່ອໜຶ່ງ, ທຸກການລົງທຶນມີຄວາມສ່ຽງ, ກ່ອນຈະລົງທຶນ ສຶກສາ ແລະຫາຄວາມຮູ້ໃຫ້ດີໆເດີ. ບາຍບາຍ.